ດຽວກັນ ແຕ່ວ່າມັນກະຊິ ໂອ້ ອີຫຍັງຄືເອົາເຕັນຕັ້ງໄວ້ນະ ເດ້ ເດ້ ເພິ່ນນະ ໂລງຕັ້ງໄວ້ຫັ້ນ ພີ່ນ້ອງເນາະ. ເຂົາຕັ້ງຢູ່ລຸ່ມ ນັ້ນກໍ ປູກະໂລຄັກແນ່ດີເນາະ ພີ່ນ້ອງເອີຍ. ຊຶ່ງບາງຄົນວ່າມີສົບຢູ່ຫັ້ນອີ່ຫຼີບໍ່? ມີອີ່ຫຼີເດ້ ພີ່ນ້ອງເອີຍ ຄືສົບ ຄືຄົນນະຢູ່ຫັ້ນ ບໍ່ໄດ້ໄປໃສ ເພິ່ນຝັງໄວ້ຢູ່ຫັ້ນ. ໃສ່ກາວ ບາງຄົນນະຄິດວ່າ ຄືຄົນຄິດວ່າຄົນນະຝັງຢູ່ລຸ່ມ ແຕ່ວ່າອັນນີ້ເຮັດໂລງແບບປະໄວ້ຊື່ນະ ແຕ່ບໍ່ແມ່ນ ນີ້ຂອງແທ້. ບາດນີ້ດຽວຖາມເພື່ອເປັນຄວາມຮູ້ກ່ອນ ທັງທາດທັງໂລງນີ້ ບັດສົບຊິເອົາໄວ້ໃສ? ເວລາໂຕທາດນີ້ຫັ້ນ ຄືຕາມທີ່ບ່າວນົງເຫັນຫັ້ນ ໜ້າຈະແບບສົບເກົ່າຫັ້ນເດ້ ແລ້ວກະມັນເປັນກະດູກອີ່ຫຍັງຫັ້ນນະ ແລ້ວກະບໍ່ມີ. ບໍ່ຢ້ານບໍ່? ໂອ້ ສະບາຍດີເດີ ໂດຍ. ໂອ້ ບໍ່ຕຽງເລີຍ ຮະ ແມ່ນ ແມ່ນ ຈັກຊິຢ້ານຈັ່ງໃດ ເຈົ້າກໍເບິ່ງກວນຈັກຄົນນີ້ ແຕ່ຂ້ອຍມາຜູ້ດຽວ ຂ້ອຍກໍບໍ່ກ້າຄືກັນຫັ້ນແຫຼະ ເພາະມັນແປກດີຫັ້ນນະ. ເອົາ ພີ່ນ້ອງເອີຍເນາະ ຕໍ່ຈາກເຮົາອອກມາແຕ່ບ້ານກະດອນ ພີ່ນ້ອງເອີຍ ເຮົາກໍຊິມາພາພີ່ພານ້ອງແຫວກແນວມາອີກ ດົນໆມາເທື່ອ ມາຂ້າມທາງມາພີ້ ອີຫຍັງ ຫົວຍິ້ມ ຍິ້ມ ຢ່າຍິ້ມຊິ. ບ້ານໜຶ່ງໃນຊົນນະບົດ ພີ່ນ້ອງເອີຍ ອັນນີ້ເຮົາຊິພາພີ່ພານ້ອງມາເບິ່ງປ່າຊ້າໝູ່ບ້ານກັນດອນເນາະ ປະມານນີ້ແຫຼະ ໝູ່ບ້ານທົ່ງຫວາຍ ກັບໝູ່ບ້ານ ບ້ານຫຍັງວະ ຫົວດຳ ທັນໄດ້ໄປຖ່າຍເລີຍເນາະ ຍັງ ແຕ່ວ່າຊິວ່າຊົນເຜົ່າກະຕູທີ່ເພິ່ນນັ້ນນະ ເອົາໂລງຕັ້ງໄວ້ ບໍ່ໄດ້ຝັງ ແມ່ນ ບໍ່ໄດ້ຝັງດິນ ແລ້ວກໍຕັ້ງຢູ່ແຄມທາງ ແມ່ນ ແລະ ອັນນີ້ເປັນໝູ່ບ້ານກັນດອນນີ້ ມັນຊິ ຍັງຊິລ້ຳໄປກວ່າຫັ້ນອີກ ລ້ຳຄືແບບປູກະເບື້ອງ ປູກະໂລເລີຍນະ ພີ່ນ້ອງເນາະ ແບບ ເອີຍຢະ ເຮັດຄັກເຮັດແນ່ດີໂລ ແຕ່ວ່າເຮົາກໍຊິບໍ່ເຂົ້າໄປໃນ ເພາະວ່າມັນຊິເປັນການລົບຫຼູ່ເພິ່ນ ຫຼືອີ່ຫຍັງນູ້ນນີ້ນັ້ນ ຜິດຮີດຜິດຄອງເພິ່ນ ເຮົາຊິເລາະແຕ່ຮິມຖະໜົນຫົນທາງ ເລາະໃຫ້ພີ່ໃຫ້ນ້ອງເບິ່ງເນາະ ພີ່ນ້ອງເນາະ ໂທ້ ພີ່ນ້ອງເອີຍ ໄປ ດຽວໄປເບິ່ງ ເລາະເບິ່ງນຳກັນ ເພາະວ່າບໍ່ເຄີຍເຫັນຈັກເທື່ອ ບໍ່ຕຽງກໍໄດ້ ສິ່ງແປກໃໝ່ແບບນີ້ ຄົນນີ້ເຄີຍເຫັນແລ້ວ ນະ ພີ່ນ້ອງເນາະ ກໍນຸ່ງ ອ່ະ ເຈົ້າຖິ່ນ ອ່ະ ຝົນກໍຕົກ ມາແລ້ວພີ່ນ້ອງເອີຍເນາະ ບໍ່ຈັກສາຍລົມສາຍແລ້ງ ແຕ່ກໍຊິແບບດຽວກັນນັ້ນແຫຼະ ພີ່ນ້ອງເນາະ ແບບດຽວແຫຼະ ແບບດຽວກັນ ແຕ່ວ່າມັນກະຊິ ໂອ້ ອີຫຍັງຄືເອົາເຕັນຕັ້ງໄວ້ນະ ຄົນເຂົາບໍ່ມີເດ້ ໂອ້ ຜູ້ບໍ່ມີກໍປະໄວ້ຈັ່ງຊັ້ນເລີຍລະ ພີ່ນ້ອງ ໂດຍ ໂດຍ ໂທ້ ຕາກຟ້າຕາກຝົນ ພີ່ນ້ອງ FC ເດີ FC ບ່າວເຈັບ ອັນນັ້ນຄືຄົນບໍ່ມີ ພີ່ນ້ອງເນາະ ຂໍອະນຸຍາດເດີ ເດ້ ເພິ່ນນະ ໂລງຕັ້ງໄວ້ຫັ້ນ ພີ່ນ້ອງເນາະ ເຂົາຕັ້ງຢູ່ລຸ່ມ ນັ້ນກໍຮູບ ຂໍອະນຸຍາດເດີ ພີ່ນ້ອງເອີຍ ບາງເທື່ອເພິ່ນກໍ ເຈົ້າຖິ່ນເຈົ້າຖານ ບໍ່ທ່ວງບໍ່ທັນເນາະ ບັດນີ້ເນາະ ກໍເຮັດແນວນີ້ກໍໄດ້ ແລ້ວມາເຮັດນຳຫຼັງເນາະ ແບບມັນສຸກເສີນວ່າຊັ້ນຊະ ຄົນເຂົາທຸກເຂົາຍາກເຂົາບໍ່ມີ ຮະ ຮະ ແມ່ນຫຍັງ ຜີຫຼອກກາງເວັນ ເຮັດເດີ ເຮັດເດີ ບໍ່ຮ້ອງໃຫ້ມັນເຈັບຄໍກໍໄດ້ນະ ໄປໃສ່ເອົາກໍໄດ້ນະ ຍ່າງອອກໃໝ່ນະ ໂອ້ຍ ພີ່ນ້ອງເອີຍ ໃຫ້ບ່າວນົງນີ້ແຫຼະ ນັກລ່າທ້າຜີ ສະໄໝແຕ່ກີ້ ດຽວນີ້ເດ້ ເຊົາແລ້ວ ເຊົາແລ້ວ ຢ່າລະ ເລີກແລ້ວບໍ່? ເລີກແລ້ວ ພໍດີ ເລີກແລ້ວ ພີ່ນ້ອງເນາະ ຂໍອະນຸຍາດເນາະ ເຈົ້າຖິ່ນເຈົ້າຖານ ເດີ ພີ່ນ້ອງເອີຍ ນັ້ນໂລງ ເປັນໂລງທີ່ເພິ່ນຕັ້ງໄວ້ແບບ ຄືບ່າວຝົນເວົ້າແຫຼະ ເປັນຊົ່ວຄາວກ່ອນ ແຕ່ວ່າ ອັນນີ້ຄືນະ ຄຳວ່າເຮືອນເຮົາກໍແບບ ຫຼາຍຟ້າຫຼາຍປີແລ້ວ ຄຳວ່າເຮືອນຄົນກໍແບບເຮືອນໂມເດີນ ແບບເຮືອນດິນນະ ຮຽບຮ້ອຍແລ້ວ ແຕ່ວ່ານັ້ນນະປຸກກະຕູບຢູ່ກ່ອນ ປະມານນັ້ນ ບໍ່ມີ ເພິ່ນບໍ່ມີກະຂະໜາດວ່າຕາຍໄປແລ້ວ ກໍຍັງບໍ່ເທົ່າທຽມກັນອີກນະ ພີ່ນ້ອງເນາະ ຕ້ອງມີຄົນທຸກຄົນລວຍເນາະ ໂດຍ ກູຢູ່ກະແຕໄປໂຕ ອີຫຍັງ ສະບາຍດີເດີ ບໍ່ເຈັບເດີ ສະບາຍດີບ່າວໂກ ພີ່ນ້ອງເອີຍ ໄປ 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 ມາຄົນດຽວນີ້ຢ້ານເດ້ ມາຄົນດຽວ ຢ້ານບໍ່? ໂອ້ ສະໄໝຕອນກີ້ພີ່ນ້ອງເອີຍເນາະ ບ່າວນົງ ເພາະວ່າໜ້າບ່າວນົງຢູ່ພຸ້ນເດ້ ຕອນນັ້ນ ຕອນສະໄໝນັ້ນ ດຽວນີ້ ໄປໃສລະ? ຂໍລາວຂາຍ ເອົ້າ ເພາະວ່າມີລົດເດ້ ອີແຕນບໍ່ມີ ລາວຂາຍ ຍ່າງໄປນີ້ແຫຼະ ໄປຫາບ້ານ ຍ່າງມາ ຮອດກາງຄືນນີ້ ເປັນມາຍາມໄປໃສ່ເບັດເດ້ ຍັງນ້ອຍ ຈັບບ່າກັນນີ້ແຫຼະ ຍ່າງ ແຕ່ວ່າອັນໜ້າຈະເປັນອັນໝູ່ບ້ານດຽວນີ້ບໍ່ ທີ່ມີປູກະໂລແບບນີ້ເນາະ ເພາະວ່າປາຂາຍຢູ່ເທິງບ້ານຈະກຳ ຈັງໄດຢູ່ເທິງ ບໍ່ ແບບປູກະໂລນີ້ນະ ມີບ່ອນດຽວນີ້ແຫຼະ ບ່ອນດຽວນີ້ ຢູ່ບ້ານທົ່ງຫວາຍກໍບໍ່ມີນະນີ້ ເນາະ ບໍ່ທັນຕິດກະໂລ ເຮົາຍັງບໍ່ເຄີຍເຫັນເລີຍນະ ທີ່ວ່າປູກະໂລຄັກແນ່ດີເນາະ ຊຶ່ງບາງຄົນວ່າມີສົບຢູ່ຫັ້ນອີ່ຫຼີບໍ່? ມີອີ່ຫຼີເດ້ ພີ່ນ້ອງ ຄືສົບ ຄືຄົນນະຢູ່ຫັ້ນ ບໍ່ໄດ້ໄປໃສ ເພິ່ນຝັງໄວ້ຢູ່ຫັ້ນແຫຼະ ບໍ່ແມ່ນຝັງນະ ໃສ່ໂລງໄວ້ ໃສ່ໂລງໄວ້ ແລ້ວກໍໃສ່ກາວ ບາງຄົນນະຄິດວ່າ ຄືຄົນຄິດວ່າຄົນນະຝັງຢູ່ລຸ່ມ ແຕ່ວ່າອັນນີ້ເຮັດໂລງແບບປະໄວ້ຊື່ນະ ແບບ ແຕ່ບໍ່ແມ່ນ ນີ້ຂອງແທ້ເນາະ ດີຂຶ້ນຢູ່ ແບບລັກສະນະລຸ້ນໃໝ່ ເຮືອນລຸ້ນໃໝ່ ແມ່ນ ຄຳຄືເຮືອນຄົນເນາະ ກໍແບບ ໂມເດີນ ຊົງໂມເດີນເນາະ ໂອ້ຍ ລຸ້ນເກົ່າ ໂອ້ ແຕ່ວ່າໂຕນີ້ກໍຫຼັງໃຫຍ່ພີ່ນ້ອງ ແຕ່ຄັນໄດ້ແປງນີ້ ໄດ້ມັງເບິ່ງອີກ ສົບເປັນແບບໃດ ແລ້ວແຕ່ສະຖານະບຸກຄົນນະພີ່ນ້ອງເອີຍ ນີ້ເພິ່ນກະເປັນຜູ້ມີ ຖານະໜ້ອຍໜຶ່ງ ຖານະແດ່ເນາະ ພີ່ນ້ອງເອີຍ ແຕ່ກໍມີທາດກັນເດ້ ທາດກໍມີ ທາດພະເຈດີ ເຈດີ ເອົາ ຖ້າສົມມຸດແບບນີ້ ດຽວຖາມເພື່ອເປັນຄວາມຮູ້ກ່ອນ ທັງທາດທັງໂລງນີ້ ບັດສົບຊິເອົາໄວ້ໃສ? ເວລາໂຕທາດນີ້ຫັ້ນ ຄືຕາມທີ່ບ່າວນົງເຫັນຫັ້ນ ໜ້າຈະແບບສົບເກົ່າຫັ້ນເດ້ ແລ້ວກະມັນເປັນກະດູກອີຫຍັງຫັ້ນນະ ແລ້ວກະບໍ່ໄດ້ໄວ້ໃນນີ້ ຢາກເຮັດໃນນີ້ກໍໄດ້ຫັ້ນນະ ຕາມນັ້ນເຂົາກໍໄວ້ຢູ່ໃນຫັ້ນ ເປັນກະດູກເດ້ ແບບຄືເຈົ້າໄປລ້າງຫັ້ນນະ ເຂົ້າໃຈບໍ່? ແຕ່ວ່າເຂົາ ແບບນີ້ ຄ້າຍກັບອັນນີ້ນີ້ ຄົນທີ່ເສຍຊີວິດ ແຕ່ຕົວນັ້ນເປັນຕົວຢ່າງວ່າເສຍບ່ອນອື່ນ ແຕ່ວ່າເອົາດວງວິນຍານມາໃສ່ ແລ້ວກໍໄປຢູ່ຫັ້ນ ຄົນເກົ່າແກ່ນະ ຄືອານົງເພິ່ນເວົ້າ ຄືວ່າກະດູກຈາກທີ່ອື່ນມາ ກະດູກ ຫຼືວ່າເຂົາຢາກຢູ່ນີ້ກໍໄດ້ເນາະ ແຕ່ວ່າເຂົາຢາກໃສ່ເລີຍນະ ເຂົາບໍ່ຢາກໃສ່ແບບ ມັນກະສ່ຳນີ້ ແລ້ວກໍຊິເຮັດກະໂລງຫັ້ນນະ ກໍເລີຍບໍ່ຢາກເຮັດຫັ້ນນະ ເຮັດ ຖ້າຄືສົມມຸດວ່າບ້ານບ່າວຕຽງນີ້ ຄືເພາະວ່າເພິ່ນ ຈູດ ສ່ວນຫຼາຍເພິ່ນນິຍົມຈູດ ແລ້ວເອົາກະດູກມາໃສ່ຫັ້ນ ໂອເຄ ເຂົ້າໃຈໄດ້ນະ ແຕ່ວ່ານີ້ເພິ່ນບໍ່ໄດ້ເຜົານະ ກໍເລີຍວ່າ ເພາະວ່າຄືເຫັນໃນຄລິບບໍ່ເຈັບຫັ້ນແຫຼະ ຕ້ອງໄປລ້າງໄປຫຍັງຫັ້ນນະ ບໍ່ເຈັບຄັກນີ້ໂດ ນັ້ນເນາະ ໂອ້ຍ ໄປເບິ່ງກະດູກ ຕ້ອງລ້າງ ຕ້ອງເກັບ ຕ້ອງຖູເນາະ ແກະໄປເບິ່ງ ກະດານໝອກໜ້າໄມ້ ແກະໄປເບິ່ງເບິດເລີຍ ເປັນເລືອດແຕ່ກະໂຫຼກຫັ້ນແຫຼະ ກະດູກ ໄປ ພີ່ນ້ອງເອີຍ ຍາວຕາມທາງ ໂອ້ຍ ເຮັດ ເຮັດ ພີ່ ມີແຕ່ລະຫຼາກສີໄດ້ພີ່ນ້ອງ ເນາະ ເບົາຝົນກໍພໍແລ້ວເອີຍ ມັນບໍ່ໄດ້ຢູ່ເດ້ ຢູ່ໃນຕີນນີ້ເດ້ ຍິນບໍ່? ມາ ພີ່ນ້ອງເອີຍ ຍາວເດ້ເນາະ ໂອ້ໂທ້ ພີ່ນ້ອງເນາະ 30 ປີເດ້ ເຂົາຢູ່ ຄັກແນ່ດີໂລນີ້ເນາະ ປາດໂທ້ ບໍ່ເພງ່າຍ ຮະ ບໍ່ເພງ່າຍເດ້ ແມ່ນຢູ່ ແຕ່ວ່າອັນນີ້ກໍຊ່ຳເຮັດເຮືອນ ນ້ອຍເດ້ຫຼັງໜຶ່ງ ແບບແປກທີ່ສຸດກໍຄືວ່າຕັ້ງຫັ້ນນະ ຕັ້ງໄວ້ພີ່ນ້ອງ. ໂອ້ ພາເປັນລ້ານປາຍ ເບິ່ງແຕ່ກະໂລຫັ້ນນະ ສັງກະສີຫັ້ນ ແມັດໜຶ່ງ ກໍເບິດເປັນລ້ານແລ້ວຫັ້ນນະ. ບໍ່ຕ່ຳກວ່າ 10 ລ້ານນີ້ 10 ລ້ານຂຶ້ນ. ເອົາອີ່ຫຼີບໍ່ໂກ ກະເບື້ອງເຈົ້າວ່າແກັດເທົ່າໃດ ກະໂລງຫັ້ນເທົ່າໃດ ຫຼັກລ້ານ. ກະໂລງນີ້ຫຼັກລ້ານເດ້ ບໍ່ແມ່ນຫຼັກລ້ານດອກ ລະດັບ 4 ລ້ານ. ປູນເຮຊາຍເທົ່າໃດ ໄລ່ເບິ່ງແມ່ ຄົນມີນະ ຈະເຮັດໄດ້ເນາະ ນີ້ 10 ປາຍລ້ານນີ້ບໍ່ຢູ່ແຫຼະນີ້. ນີ້ ອັນນີ້ພີ່ນ້ອງເອີຍ ອັນນີ້ກໍຖືວ່າທຳມະດາ ກໍຊິເປັນແບບຊົນຊັ້ນ ມັນທຸກຍາກ. ຖືວ່າອັນນີ້ຄືຂອງທີ່ເພິ່ນໃຫ້ເນາະ ຂອງທີ່ເພິ່ນໃຫ້ ທັງຕູ້ເສື້ອຜ້າທີ່ນອນ ແລ້ວກໍມາໄວ້ຂ້າງໆນີ້ ປະໄວ້ຈັ່ງຊີ້ເລີຍພີ່ນ້ອງ. ສາເຫດພໍມີໃຜຮູ້ບໍ່? ແນວໃດ? ວ່າເປັນຫຍັງເພິ່ນຕ້ອງເອົາມາໄວ້ຮິມທາງ? ນີ້ຫວາ? ຮິມທາງບໍ່? ສະບາຍ ມັນສະບາຍ. ຕ້ອງຖາມບ່າວເຈັບແຫຼະ ຊົນເຜົ່າເພິ່ນຂາຍກັນເດ້. ຕ້ອງເລືອກຢູ່ເສັ້ນທາງມັນຈຶ່ງສະບາຍ ແບບອັນນີ້ແຫຼະ. ຖ້າໄປໃນຕົວຢ່າງວ່າມັນກໍຍາກ ເຫັນວ່າຢູ່ວ່າຄົນຜ່ານໄປຜ່ານມາແບບຢ້ານຫັ້ນນະ. ໜຶ່ງສະບາຍ ສອງມາເພິ່ນກໍຢາກໃຫ້ແບບ ຄືບ້ານຄົນຕ້ອງມີເສັ້ນທາງໄປມາ. ຕ້ອງໄດ້ເຫັນເນາະ. ແມ່ນບໍ່ ແບບບໍ່ສະບາຍ ບໍ່ ບໍ່ ເວົ້າງ່າຍຄືເພິ່ນກໍສົມມຸດວ່າອີກອັນນີ້ໝູ່ບ້ານໜຶ່ງ ໝູ່ບ້ານໜຶ່ງ ບັດໄປຢູ່ໃນ ບັດເສັ້ນທາງມັນລຳບາກ ໃຫ້ມັນຕິດທາງເລີຍຊະ. ທາງໄປທາງມາມັນສະບາຍ ຄົນເຮົາຍ່າງໄປຍ່າງມາມັນສະບາຍດີ. ບ້ານອີກບ້ານສຸດທ້າຍເນາະ ຈັກສຸດບໍ່ສຸດແລ້ວ ເພິ່ນໄປພຸ້ນແລ້ວກໍຈັກຊິໄປໃສຕໍ່ອີກ. ແຕ່ວ່າຕາມຫຼັກສາສະໜາພຸດເຮົານະແມ່ນບໍ່ສຸດທ້າຍ ໄປຕໍ່ ບໍ່ມີວັນສິ້ນສຸດ. ສັດໂລກນີ້ວຽນວ່າຍຕາຍເກີດໄປເລື້ອຍໆ. ຄືເວົ້າງ່າຍໆ ເວົ້າຕາມຕົງກະຄືເພິ່ນໄປຢູ່ຫັ້ນກໍມີແຕ່ໂຄງກະດູກຊື່ໆ ແຕ່ວ່າວິນຍານໄປແລ້ວເນາະ ໄປຜຸດໄປເກີດແລ້ວນະ. ບໍ່ຢ້ານຫວາ? ຮະ? ບໍ່ຢ້ານຫວາ? ໂອ້ ສະບາຍດີເດີ. ໂດຍ. ໂອ້ ບໍ່ຕຽງເວີຍ. ຮະ? ແມ່ນໆ. ຈັກຊິຢ້ານຈັ່ງໃດ ເຈົ້າກໍເບິ່ງກວນຈັກຄົນນີ້. ແຕ່ຂ້ອຍມາຜູ້ດຽວ ຂ້ອຍກໍບໍ່ກ້າຄືກັນຫັ້ນແຫຼະ. ເພາະມັນແປກດີຫັ້ນນະ ກໍເລີຍມາຖ່າຍໃຫ້ FC ເບິ່ງ. ແມ່ນ. ວ່າແຕ່ເຈົ້າຫັ້ນໄປຜູ້ດຽວ ເຈົ້າບໍ່ຢ້ານບໍ່? ອໍ ຂີ່ລົດເນາະ. ລຶ້ງແລ້ວບໍ່? ບໍ່ລຶ້ງແລ້ວເນາະ. ຍ່າງກໍບໍ່ຢ້ານບໍ່? ບໍ່. ກາງຄືນເດ້? ຮະ? ກາງຄືນ ກໍໄປທ່ຽວປົກກະຕິຫັ້ນ. ແບບບໍ່ໄດ້ຢ້ານເດ້ເນາະ. ໂດຍ ໂດຍ. ຄັນແບບມີກົກໄມ້ໃຫຍ່ແບບຮົ່ມນີ້ຢ້ານ. ເອົ້າ ຊິໄປໃສຕໍ່ນີ້? ໄປ ຫຍັບມາແມ່ ອັນ ຫຍັບມາ ລົງມາ ລົງມາ ລົງມາກ່ອນກໍໄດ້ ມາ ຊາວບ້ານມາຖາມແດ່ຈັກໜ້ອຍນີ້. ພີ່ນ້ອງເອີຍ ຂ້ອຍຊິມາວ່າມາຖ່າຍເບິ່ງເພິ່ນຟ້ອນນັ້ນເດ້ ຢູ່ບຸນນະ ແຕ່ວ່ານັ້ນແຫຼະ ລາວກໍເລີຍວ່າຊິໄປຖ່າຍແລ້ວມັນ ເພິ່ນບໍ່ທັນແລ້ວ ກໍເລີຍຊິກັບອອກລະ. ແມ່ນບໍ່? ເບິ່ງຢູ່ບໍ່? ເບິ່ງທາງໃດ? ເບິ່ງຕະຫຼອດເລີຍ. ແມ່ນ ລົງເຟສບ້ານຫ້ວຍດຳອີຫຍັງ. ນີ້ເດ້ ຫ້ວຍດຳ ບ້ານເພິ່ນນີ້ແຫຼະ. ກໍບໍ່ຂອບໃຈຫຼາຍ ຂອບໃຈຫຼາຍໆເດີທີ່ຕິດຕາມເດີ. ພີ່ນ້ອງເນາະ ອໍ ເປັນອັນຖາມແດ່ ເຈົ້າຖິ່ນມາແຫຼະ ເຈົ້າຢູ່ບ້ານກັນດອນນີ້ຕົວະ? ບໍ່ ຢູ່ບ້ານຫຼີກ. ອໍ ອັນນີ້ວ່າຊິຖາມ ບ່າວເມຍຢູ່ນີ້ບໍ່? ໄປສົ່ງອີ່ແມ່ໄປເຮືອນ. ໂອ້ ລາວກໍບໍ່ແມ່ນຄົນຢູ່ບ້ານນີ້ເນາະ. ມັນຈະຖາມວ່າເປັນຫຍັງເພິ່ນຕ້ອງປູກະໂລນະ? ສະດວກສະບາຍ ເນາະ. ບໍ່ນາ ມັນສະດວກກັບມັນປະດັບບໍ່? ປະດັບປະດາເລີຍ. ໂດຍ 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 ໂດຍ. ຮະ ອັນນີ້ສອງຄົນເນາະ. ຖ້າມີອີກກໍມາອີກສາມ ຄືຊິໄດ້ຢູ່. ເຮັດຄັກເຮັດແນ່ນະພີ່ນ້ອງ ຄືແບບວ່າເຮັດຄັກເລີຍແຫຼະ. ແຕ່ລະຫຼັງນີ້ມັນບໍ່ຕ່ຳກວ່າ 10 ປາຍລ້ານ 20 ລ້ານພຸ້ນເດ້. ກະເບື້ອງ ກະເບື້ອງອີກຢ່າງດີເລີຍ ສີ່ແພັກ. ແຕ່ພຸ້ນກໍປູກມັນບາດທີນີ້ ປູກມັນນັ້ນເດ້ທາງເຂົາ. ໂອ້ ເນາະ ລຸ້ນເກົ່າດີເນາະອັນນີ້ນະ. ແມງວັນຕອມຫັ້ນແຫຼະ ຍິ້ວໆ ລົງໃໝ່. ຕິດກັນເລີຍພີ່ນ້ອງເອີຍ. ອັນນີ້ກໍຄັກເນາະ ຈ້ຳອີ່ຫຼີອັນນີ້. ຄັກໆໆໆ ຂັບລົດໄຖມາຊົນກໍພໍແລ້ວນີ້ນະ. ໂອເຄ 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 ໂດຍ ໃຈຫຼາຍ ຢູ່ດີມີແຮງ ໂດຍ ໂດຍ. ໄປພີ່ນ້ອງເອີຍ ມີແຕ່ກັບແລ້ວເນາະ ເລາະກັບກ່ອນ. ປັນວັດຍອດນະ ຖືວ່າຄັກແນ່ດີເນາະ. ຫາກະເຫັນ ຍັງຄືຊິແມ່ນຍັງອີກ ເປັນຄັ້ງແລກ ພີ່ນ້ອງ ບໍ່ຕຽງກໍໄດ້ເນາະ ເພາະວ່າບໍ່ເຄີຍເຫັນນະ ແບບນີ້ນະ ພີ່ນ້ອງເອີຍເນາະ. ມີແຕ່ວ່າ ໂອ້ ແປກແຮງ ໄປເຫັນອັນໂລງຕັ້ງຢູ່ກໍແປກລະ ມາເຫັນຕົວນີ້ແຮງແປກ ພີ່ນ້ອງ. ເພາະວ່າແຖວບ້ານບໍ່ຕຽງມັນກໍມີຢູ່ດອກ ເຮັດຄັກໆ ເປັນ ມັນກໍເຮັດເປັນທາດເລີຍນະ ເປັນເຈດີເລີຍ ເອົາແຕ່ກະດູກເຂົ້າໄປໃສ່ ແຕ່ວ່າອັນນີ້ມັນໂລງມາຕັ້ງເລີຍນີ້ນະ ແມ່ນ ຖືວ່າຄັກນີ້ ເນາະ ບ່າວໂກເນາະ ບ່າວໂກເນາະ ບຳລຸງສຸຂະພາບບໍ່? ໄປພີ່ນ້ອງເອີຍ ກັບກ່ອນເນາະ ຝົນກໍຕົກ ຢ້ານບໍ່ສະບາຍເດ້ ຕາກຝົນຫຼາຍກໍ ນີ້ກໍແມ່ນເນາະ ນີ້ກໍແມ່ນ ຕົວໃດມັນຍັງ ນີ້ຕົວເກົ່ານະພີ່ນ້ອງເອີຍ ຄຳວ່າໄປເຮືອນຄົນກໍລຸ້ນຜາໄມ້ກະຕາດນະ ໄມ້ແປ້ນ ຜູ້ບໍ່ມີ ຈະບໍ່ແລ້ວກໍຜູ້ແປ້ນ ນີ້ກໍ ບໍ່ເຈັບຢາກຖາມຄືໃຜ ຖາມໃຜ ມີແລ້ວໃນໃຈເພິ່ນຮູ້ວ່າຄືໃຜ ຕົວໃດ ຕົວໃດ ດຽວຈະ ນີ້ແຫຼະສີຟ້າ ນີ້ ໂອ້ ເອີ ຮູ້ແລ້ວ ມາແລ້ວ ມາແລ້ວ ແລ້ວ ແລ່ນ ແລ່ນ ດຽວ ແວັບດຽວ ວິ່ງ ວິ່ງ ເມື່ອຍ ໄປ ເດີນທາງກັບມານີ້ເນາະ ແລ້ວກໍຊິ ໄປ ໄປ ຝົນຕົກ ໄປ ໄປ ໄປເບິ່ງທີ່ລົດພຸ້ນແຫຼະ ໄປຖ່າຍ ໄປທາງໃດເປັນ ໜ້ອຍ ເປັນຈັ່ງໃດ ແບບຢ້ານນະ ເອົ້າ ພີ່ນ້ອງເອີຍ ຖືວ່າແປກໃໝ່ເດ້ມື້ນີ້ ມານັ່ງລົດນຳບ່າວຝົນເນາະ ບ່າວຝົນເປັນຄົນຂັບ ເປັນແອັດ ບໍ່ຕຽງ ພີ່ນ້ອງເອີຍ ເບິ່ງ ເປັນປະທານມື້ໜຶ່ງ ເປັນປະທານມື້ໜຶ່ງໄດ້ມື້ນີ້ເລີຍ ແຕ່ເກົ່າເປັນແຕ່ຄົນຂັບລົດເບິດປີເບິດຊາດ ພີ່ນ້ອງ ໂອ້ຍ ມື້ນີ້ໂອເຄ ພັກມື້ໜຶ່ງ ພັກມື້ໜຶ່ງນະ ພີ່ນ້ອງເອີຍ ຊິໄດ້ພັກຜ່ອນແລ້ວນີ້ ເອົາ ກັບພາພີ່ພານ້ອງມາເບິ່ງ ໄປເລີຍກໍໄດ້ເນາະ ໄປເລີຍເນາະ ຜີປ່າຊ້າບ້ານກັນດອນ ພີ່ນ້ອງເອີຍ ກະປົບຟ້າປົບຝົນນຳແດ່ ຝົນຕົກເນາະ ກະເປັນສິ່ງທີ່ແປກ ບໍ່ເຄີຍເຫັນຈັກເທື່ອແນວນີ້ ພີ່ນ້ອງເອີຍ ຜີປ່າຊ້າປູກະເບື້ອງເນາະ ດຽວກະແລ້ວແຕ່ຄວາມເຊື່ອເພິ່ນດອກ ພີ່ນ້ອງເອີຍ ເພິ່ນເຊື່ອກັນແບບນີ້ກະເຮັດແບບນີ້ ກະບໍ່ເປັນຫຍັງເນາະ ຄືວ່າເພິ່ນໄດ້ເຮັດໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງ ຄັ້ງສຸດທ້າຍປະມານຫັ້ນນະ ຢາກເຮັດໃຫ້ຄັກໆ ຢູ່ໃສຄືກັນ ບ້ານບ່າວຕຽງກະ ຄົນມີຖານະແດ່ກະເອົາເປັນທາດ ກະທາດໃຫຍ່ ພີ່ນ້ອງເອີຍ ບາງຄົນກະບໍ່ໄດ້ໃສ່ທາດກະມີຄືກັນ ໄປ ຂໍຕົວເດີນທາງກ່ອນເນາະ ເປັນແນວໃດກະຄອມເມັນຢູ່ໃຕ້ຄລິບ ພີ່ນ້ອງເອີຍ ພີ່ນ້ອງມີຄວາມຄິດເຫັນແນວໃດເນາະ ຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບາດນີ້ ສະບາຍດີເດີ ພີ່ນ້ອງເດີ ໂດຍ ເປັນແອັດ ເປັນແອັດມື້ນີ້ ໄປ ສະບາຍດີນ້ອງເມ.